ສະບາຍດີເດີພໍ່ແມ່ພີ່ນ້ອງເດີ ມາກັບບ່າວສັກເດີ. ມື້ນີ້ບ່າວສັກກໍຈະມາເຮັດອາຫານແມັກກິນ ເຮັດບູຣິໂດ ເຮັດບູຣິໂດເປັນອາຫານແມັກນະ. ໂຕນີ້ກໍເປັນເສື້ອໃໝ່ຂອງບ່າວສັກອອກມາ ກໍງາມ ງາມຢູ່ ງາມ. ຍັງເຫຼືອແຕ່ສາມໂຕ ຄືບ່າວສັກເວົ້າແຫຼະ ຜູ້ໃດມານັ້ນ ຜູ້ໃດມາເຫັນບ່າວສັກກ່ອນກໍຊິໃຫ້ກ່ອນ ເຫຼືອແຕ່ສາມໂຕ. ຕອນນັ້ນກໍເບິດແລ້ວ ແຈກໃຫ້ໝວດໝູ່ໝວດຫຍັງເບິດແລ້ວ ແຈກໃຫ້ FC ນຳອີກ ເບິດແລ້ວ. ເທື່ອໜ້າພຸ້ນລະຍັງຊິເຮັດອີກ ເຮັດຫຼາຍ ເບິ່ງຈະຊິເຮັດໄປເຮັດກິນກໍ. ອັນນີ້ບ່າວສັກເຮັດນັ້ນ ເຮັດບູຣິໂດເນາະ ຊີ້ນນີ້ຕ້ອງເອົາໄປຂົ້ວກ່ອນ ເປັນຊີ້ນກັບນ້ຳມັນນັ້ນ ມີຜັກຫອມ ຫອມບົວ ຫອມບົວ ກັບອັນນັ້ນ ມີບັກເລັ່ນ ເຮັດກິນແບບງ່າຍໆນະ ເຮັດອາຫານແມັກ. ໂຕນີ້ກໍເປັນອັນນ່າ ເປັນບີນເດ້ ບີນຢູ່ເມືອງລາວນີ້ ໃນຖົ່ວ ໂຕນີ້ເປັນແບບປະສົມບໍ່ ເພາະວ່າຢູ່ນີ້ກໍຊອກຫາເຄື່ອງຂອງຫຍັງແບບຍາກເດ້ ຍາກຂະໜາດນັ້ນ. ກໍຊິມີຊີສ ຊີສກໍເປັນຈັ່ງຊີ້ແຫຼະ ຊີສ ຊິໃສ່ຊີສໂຕນີ້ແຫຼະ ຊີສໂຕນີ້ມັນໜຽວເດ້. ໃສ່ຊີສນີ້ ເບິ່ງ ໃສ່ເບິ່ງອັນນ່າ ໂຕເທຍ ນີ້ເດ້ ໂຕເທຍຢູ່ເມືອງລາວກໍເປັນຈັ່ງຊີ້ແຫຼະ. ລົດຊາດມັນກໍຊິຢາກຄືກັນ ມັນອອກເປັນອັນ ຢາກອອກເປັນ ຢາກຄືອັນບັກພ້າວນີ້ ມີກິ່ນບັກພ້າວນີ້. ຄັນບໍ່ຮູ້ໂຕນີ້ຊິຊິມວ່າມັນລົດຊາດມັນຊິເປັນຈັ່ງໃດ. ຂອງປຸງກໍງ່າຍໆ ວ່າມີພິກໄທ ມີພິກໄທ ກັບຊິໃສ່ບັກພິກອັນນັ້ນນະ ພິກຜົງນຳອີກ ເຮັດມັນເຜັດໜ້ອຍໜຶ່ງ ກັບເກືອ ປຸງແບບງ່າຍໆເລີຍນະ. ກິນອາຫານອາເມລິກາເບິ່ງມື້ນີ້ ບໍ່ແມ່ນກິນອາຫານແມັກ. ໝໍ້ນີ້ກໍໄດ້ເລື່ອງຂະໜາດນະ ຄຸກໄດ້ເບິດຄູ່ແນວນະ ບໍ່ທັງຕົ້ມ ທັງແກງ ທັງຂົ້ວ ທັງຜັດ ກໍໃຊ້ໄດ້ດົນເຕີບເດ້. ແຕ່ບ່າວສັກຊື້ມານີ້ແບບພໍສົມຄວນຢູ່ ດົນເຕີບ ໃຊ້ດີຢູ່. ໝໍ້ເດືອດແລ້ວກໍເຊົານັ້ນ ໝໍ້ມັນຮ້ອນແລ້ວກໍເຊົານັ້ນ ເອົາຊີ້ນນີ້ນະ ຊີ້ນລົງໄປຂົ້ວ. ເຮັດກິນງ່າຍໆນະ. ຫຼັງຈາກແລ້ວແລ້ວ ເຮັດບູຣິໂດແລ້ວ ແລ້ວກໍເອົາໄປທອດ ຖ້າເບິ່ງໜ້າຕາອອກມາຊິເປັນຈັ່ງໃດເດ້. ແຕ່ບໍ່ຫາແຕ່ໃສ່ນ້ຳມັນກໍໄດ້ດອກ ເພາະວ່າມັນມີນ້ຳມັນ ມີນ້ຳມັນຢູ່ໃນໂຕຂອງມັນເອງນີ້ ໃສ່ລົງໄປເລີຍ. ຄິດຢາກອາຫານແມັກນະ ເຄື່ອງຂອງຢູ່ນີ້ມັນກໍຊອກຫາຍາກນະ. ມີແຕ່ເຮັດເອົາແລ້ວ ຢູ່ນີ້ກໍຍາກ ມັນຍາກນະ. ຊິໃສ່ນ້ຳມັນ ໃສ່ໂຣສແມຣີໜ້ອຍໜຶ່ງ ໃສ່ມັນຫອມໜ້ອຍດຽວ ເພາະເຄື່ອງຂອງມັນຫາຍາກເດ້ ຢູ່ເມືອງລາວນີ້. ກັບອັນນັ້ນລະ ພິກໄທ ໃສ່ພິກໄທໜ້ອຍໜຶ່ງ. ໃສ່ເກືອລົງໜ້ອຍໜຶ່ງ. ທີ່ນີ້ ໂຕເຈ້ຍນີ້ກໍບໍ່ໄດ້ຖືກເດ້ ໂຕໜຶ່ງກໍຊິເຂົ້າຮອດແສນພຸ້ນນະ. ມີຈັກອັນ? ມີຫົກອັນທາງໃນ ເຫັນບໍ່? ມີຫົກອັນ ໂຕເຈ້ຍນີ້ ແສນໜຶ່ງກໍຖືກ 5 ດອນນະ ຖືກ 5 ດອນ ຖືກເປັນເງິນອາເມລິການີ້ 5 ດອນ. ກໍຊິເວົ້າຢູ່ນີ້ກໍແພງພໍສົມຄວນເດ້ ອາຫານອາເມລິການີ້ ເປັນຊີສຄືກັນ ຊີສນີ້ກໍແພງເລີຍ ຊີສ. ຊີສນີ້ກໍປະມານຫຼັກແສນ ແສນປາຍນະ ປະມານ 5 ດອນ 6 ດອນ 6 7 ດອນ ຊີສນີ້. ສະເພາະແຕ່ເຮັດອາຫານນັ້ນ ງານອາເມລິກາຕ້ອງໄປ ຖ້າໄປເປີດຮ້ານອາຫານ ຕ້ອງໄປເປີດຢູ່ແຖວຕາມນ້ຳຂອງ ໝ່ອງທ່ອງທ່ຽວເດ້ ຂອງຄົນທ່ອງທ່ຽວ. ເຈົ້ານັ້ນນະ ເອົາຜັກຫອມລົງນະ. ເຮັດກິນງ່າຍໆນະ ເອົາບັກເລັ່ນລົງນະ. ເປັນອັນນັ້ນກໍຊິໃສ່ແຕ່ໜ້ອຍດຽວດອກ ເປັນຖົ່ວ ໃສ່ໜ້ອຍດຽວ ຈັກໜ້ອຍກິນບໍ່ເບິດເດ້. ຕົວນີ້ກໍເປັນຖົ່ວປະສົມນະ. ເຮັດແຕ່ພໍກິນນະ. ທຳມະດານະ ເຮັດໃສ່ແບບມັນລະ ຟຣາຍບີນນັ້ນແຊບ. ຢ່າລະ ມີຈັ່ງໃດກໍເຮັດໄວ້ຈັ່ງຊັ້ນນະ ເພາະຢູ່ນີ້ມັນບໍ່ມີເດ້ ຫາຍາກ. ມາແລ້ວກໍຈຶ່ງເອົາຊີສລົງ. ຊີສນີ້ຊິບໍ່ໃສ່ຕົວນີ້ດອກ ຊິໃສ່ຕອນຍາມຫໍ່ ຍາມຫໍ່ບັດນີ້ ບັດແລ້ວກໍຍັງຊິເອົາໄປນັ້ນເດ້ ເອົາໄປທອດເດ້. ເຮັດໃຫ້ທາງນອກມັນກອບໜ້ອຍໜຶ່ງ ບຣີໂດມັນຍັງແຊບນະ. ຜັກຫອມລົງເລີຍ. ວ່າແຕ່ຊີ້ນສຸກນີ້ກໍໄດ້ແລ້ວ ຊີ້ນສຸກນີ້. ບາງຄົນກໍມັກໃສ່ເຂົ້າດອກ ບໍ່ສັກ ບໍ່ໃສ່ເຂົ້າດອກ ເຮັດຈັ່ງຊີ້ໂລດ ບໍ່ໃສ່ເຂົ້າ. ໃນຕົວນະມັກຢູ່ ອັນເປັນອັນ ຕ້ອງເປັນອັນ ຣີຟາຍບີນ ໃນຕົວນີ້ບໍ່ປານໃດ ຈຳເປັນນະ ໃສ່ຈັ່ງຊີ້ລະ. ນີ້ ໂຕເທຍກໍເປັນຈັ່ງຊີ້ນະ ກໍຄືກັນຢູ່ພຸ້ນລະ. ຫັ້ນບໍ່ຮູ້ວ່າລົດຊາດມັນຊິເປັນຈັ່ງໃດ ຖ້າເບິ່ງເດີ. ແລ້ວກໍຊິເອົາພັນເອົາຫໍ່ກ່ອນ. ໝົດແລ້ວກໍເອົາຊີສລົງ. ແຕ່ໃສ່ຫຼາຍ ຢ້ານມັນຫຳບໍ່ໄດ້ເດ້ ໂຕເທຍມັນໜ້ອຍເດ້. ຊີສລົງ. ຮຳກໍຄືຮຳ ກໍນັ້ນ ຮຳກໍຄືຮຳແບບນັ້ນນະ ເຮັດອັນນັ້ນ ຫຍັງກໍ ສະປຣິງໂຣຫັ້ນແຫຼະ ແບບດຽວກັນນັ້ນນະ ເຮັດແບບສະປຣິງໂຣຫັ້ນແຫຼະ. ທຳມະດານີ້ແຜ່ນມັນເອົາໄປດາດກໍໄດ້ ອັນບ່າວສັກຊິບໍ່ດາດ ເຮັດຈັ່ງຊີ້ແຫຼະ ບໍ່ດາດ ເຮັດຈັ່ງຊີ້ເດ້ ເປັນຈັ່ງຊີ້ນະ ກໍໂອເຄຢູ່ ບໍ່ໄດ້ງາມນະ ມັນແຜ່ນໜ້ອຍເດ້ ກໍໂອເຄຢູ່. ເວລາຊິເອົາໄປທອດເດ້ ບ່າວສັກກໍພັນໄດ້ສາມອັນແລ້ວ ສອງຕົວນັ້ນໃສ່ບັກພິກໜ້ອຍໜຶ່ງ ຢ້ານມັນເຜັດແຮງ ເບິ່ງ ເຊົານ້ຳມັນລົງໜ້ອຍດຽວ. ນ້ຳມັນກໍໃສ່ຕົວໜ້ອຍດຽວ ບໍ່ໃສ່ຫຼາຍດອກ. ຊີສກໍໃສ່ແລ້ວ ຊີສ ນີ້ເປັນຈັ່ງຊີ້ເດ້ ໂອລິໂດ ດຽວເຊົາເອົາລົງໄປທອດກັນບັດນີ້. ຈັ່ງຊີ້ເລີຍ. ເຮັດເທື່ອລະສອງກັນ. ຕົວນີ້ກໍຊິເປັນອາຫານເຊົ້າເດີ ເປັນເບຣກຟາສເລີຍ ເປັນອາຫານເຊົ້າ. ຈັ່ງຊີ້ແຫຼະ ໝໍ້ນີ້ ຢ້ານແຕ່ມັນຕິດນະ ມັນບໍ່ຄືໝໍ້ອັນນັ້ນເດ້. ຢ້ານແຕ່ມັນຕິດ. ກິນນີ້ກໍໂອເຄຢູ່ ບໍ່ຕິດປານໃດ. ໂອ້ ເຫັນບໍ່ ໜ້າຕາກັນຄັກແລ້ວບັດນີ້ ມັນຊິກອບເດ້. ຊີສນີ້ກໍເລີ່ມເປື່ອຍແລ້ວ ຊີສນີ້. ໄດ້ແລ້ວ ໄດ້ແລ້ວ. ໂອ້ ຄັກໆ. ບໍ່ໃສ່ດົນແລ້ວມັນຊິໄໝ້ເດ້ ໄຟມັນແຮງ ມັນອາດຈະບໍ່ໄດ້. ເອົາຕົວນີ້ລົງໄປບັດນີ້. ນີ້ເດ້ ເປັນຈັ່ງຊີ້ເດ້ ເຮັດໂປລິໂດ. ບັດລະບ່າວສັກຊິຕັດໃຫ້ເບິ່ງ ຕັດເບິ່ງທາງໃນ. ເຫັນບໍ່ ໂຕນີ້ໄຟມັນຍັງແຮງນະ. ທຳມະດາເຮັດອັນໄຟບໍ່ແຮງປານໃດ. ວ່າເຕົານີ້ມັນອາຈັດບໍ່ໄດ້ເດ້ ອາຈັດບໍ່ໄດ້. ເບິ່ງ ຊິປາດໃຫ້ເບິ່ງ ເຕົາມັນອາຈັດບໍ່ໄດ້ເດ້. ເດ້ ເປັນຈັ່ງຊີ້ເດ້. ຊີສມັນກໍເໝຽວເລີຍນະ ຊີສນີ້. ໂອ້ ຄັກໆໆໆ ຈັ່ງຊີ້ແຫຼະ ໂຣລິໂດ. ເອົາ ເພາະວ່າໄຟເຕົາມັນນັ້ນ ມັນແຮງເດ້ ແບບແຮງຂະໜາດນະເດ້. ເຮັດກໍເປັນຈັ່ງຊີ້ແຫຼະ ເຮັດແບບກິນງ່າຍໆນະ ເຮັດກິນ. ຊີສມັນກໍອ່ອນເລີຍນະ ຊີສມັນເປື່ອຍເລີຍ ແບບໜຽວຂະໜາດນັ້ນ. ເບິ່ງເດີ ບ່າວສັກຊິຊິມໃຫ້ເບິ່ງເດີ ຢືນກິນຈັ່ງຊີ້ລະ ຊິມໃຫ້ເບິ່ງ ແຊບ ມາກິນນຳກັນເດີ. ແຊບເນາະ ໂອ້ ແຊບເລີຍ ມ່ວນເວົ້າເດ້ ແຊບ ແຊບ ແຊບ. ໂອ້ ເຮັດກິນງ່າຍໆເດີ ແຊບເນາະ. ເປັນຈັ່ງໃດເນາະ ດຽວເຫັນບໍ່ ດຽວບໍ່ເຫັນຈ້ະ. ໂອ້ ແຊບເດ້ ຕົວນີ້ຂາຍໄດ້ນີ້. ໂອເຄ ບ່າວສັກກໍຂໍຂອບໃຈຫຼາຍເດີ ມາກົດໄລກົດແຊບ່າວສັກເດີ ຂໍຂອບໃຈຫຼາຍ.